ຈະຍັດເລີຍ ໜ່ວຍ ໃສ່ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ເອົາ ນ້ອງພອຍ ທັກທາຍສະບາຍດີ FC. ເຕັມ ສະບາຍດີ FC ທຸກຄົນ. ມື້ນີ້ເຮົາມາເຮັດຫຍັງ? ຫື? ໄປຢູ່ນອນໄຮ່. ໄປຢູ່ນອນໄຮ່? ບໍ່ແມ່ນ, ມື້ນີ້ເຮົາເຂົ້າໄປເກັບໝາກຫຸ່ງ. ອັນນີ້ຢູ່ສວນໝາກຫຸ່ງ. ເອົາ ນ້ອງມຸກດາ ທັກທາຍສະບາຍດີ FC. ສະບາຍດີ FC ທຸກໆຄົນ. ມື້ນີ້ເຮົາກະເຂົ້າໃນສວນໝາກຫຸ່ງ. ກໍຄືມື້ນີ້ນີ້ເຮົາພາລູກພາເມຍເຂົ້າໄປເກັບໝາກຫຸ່ງ ເພາະວ່າຢູ່ສວນອັນນີ້ກະດົນແລ້ວ ເຮົາກະບໍ່ໄດ້ເຂົ້າມາ. ມື້ນີ້ມີໂອກາດກໍເລີຍເຂົ້າມາເກັບໝາກຫຸ່ງ ຫຼືວ່າຊິເກັບພືດຜັກອັນໃດທີ່ເຮົາກິນໄດ້ເນາະ. ເຮົາກະກັບໄປເຮັດອາຫານຢູ່ບ້ານ. ໜຶ່ງມາກະນ້ອງແພງບໍ່ສະບາຍ, ນ້ອງແພງນີ້ເຈັບຕະຫຼອດເນາະ, ຊ່ວງດີຊ່ວງເຈັບອີກ, ສາມມື້ດີສີ່ມື້ໄຂ້ນີ້ແຫຼະ ເຂົາເວົ້າແນວນັ້ນ. ນ້ອງແພງຫັ້ນເຈັບທ້ອງອີກເນາະ, ກໍເລີຍເຮົາບໍ່ໄດ້ເຂົ້າໄຮ່. ຕອນເຊົ້ານີ້ເມຍວ່າຊິເຂົ້າໄຮ່ ແຕ່ວ່ານ້ອງແພງຫັ້ນເຈັບທ້ອງ ກໍເລີຍບໍ່ເຂົ້າ, ເຮົາຊິເຂົ້າຢູ່ສວນນີ້ແຫຼະ. ຫຼັງຈາກເຂົ້າແລ້ວເຮົາກໍກັບບ້ານ ເພາະວ່າເຮົາໄປດົນບໍ່ໄດ້ພີ່ນ້ອງ, ເພາະວ່ານ້ອງແພງກໍຕ້ອງໄດ້ກິນນົມເນາະພີ່ນ້ອງເນາະ, ເຮົາກໍຕ້ອງເຂົ້າແຕ່ເຊົ້າແລ້ວກໍກັບບ້ານເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ໝາກຫຸ່ງນີ້ໜ້າຈະບໍ່ມີໝາກສຸກແລ້ວ ມາຊ່ວງນີ້ເນາະ, ມີແຕ່ໝາກດິບນີ້ຫຼາຍ. ມີແຕ່ເຮົາຈະເກັບໝາກດິບແຫຼະ ເອົາມາປຸງແຕ່ງອາຫານອີ່ຫຍັງ ເຮັດຕຳເຮັດອີ່ຫຍັງນີ້, ໝາກສຸກໜ້າຈະບໍ່ມີແລ້ວ. ເອົາ ໄປ ນ້ອງພອຍ ຫາເລາະຫາເບິ່ງຫາເກັບ ຕົວໃດເຮົາຊິເກັບຊິເອົາ. ເກັບສ່ຳເຕັມກະພານີ້ແຫຼະ, ຄັນເຕັມກະພານີ້ກະມັນໃສ່ບໍ່ໄດ້ຫຼາຍໜ່ວຍດອກພີ່ນ້ອງ, ປະມານສີ່ຫ້າໜ່ວຍມັນກະເຕັມແລ້ວລະ. ໝາກດົກໆງາມໆເລີຍນະພີ່ນ້ອງເນາະ. ແຕ່ນີ້ໄປພຸ້ນເຕັມແຕ່ຕົ້ນໝາກຫຸ່ງພີ່ນ້ອງເນາະ. ນີ້ ມີບໍ່ຫຸ່ງຕົວສຸກບໍ່? ມີ ມີແຕ່ຕົວນ້ອຍໆ. ໂອ້ ພີ່ນ້ອງ ມີໜ່ວຍໜຶ່ງ ນ້ອງມຸກດາວ່າ ຊິຂຶ້ນມາເບິ່ງ. ນີ້ໆ ຕົ້ນອັນນີ້ມີໝາກສຸກ. ໂອ້ ພີ່ນ້ອງອີກ. ໂອ້ ພໍດີແຫຼະ ນ້ອງພອຍໄດ້ກິນແລ້ວ. ເອົາເກັບເລີຍ. ນີ້ ເອົາຖືເລີຍນ້ອງພອຍ. ໂອ້ ໝາກໂຕສຸກແຮງຫັ້ນ ເກັບຈັກໜ້ອຍຈຶ່ງມາປາດກິນ ກິນແລ້ວແລ້ວຈຶ່ງຄ່ອຍໄປເກັບຕໍ່ອີກເນາະພີ່ນ້ອງເນາະ. ໄປໆ ນ້ອງພອຍ ຖືໄດ້ບໍ່? ລະບາຍເດີ ມື່ນເດ້ ເພາະວ່າມື້ວານນີ້ຝົນຕົກພີ່ນ້ອງເນາະ ດິນມັນຈະປຽກຊຸ່ມ. ບໍ່ເຖິງກໍໃຫ້ຂ້ອຍເກັບ ມັນສູງ ນ້ອງມຸກດາກໍເກັບບໍ່ເຖິງ. ນີ້ ໝາກສຸກ ອາພາ ໝາກຄຸງຢູ່ດອມ. ໂອ້ ພໍດີສຸກເລີຍ ສ່ຳນີ້ ເອົາມາປາດກິນເລີຍນະພີ່ນ້ອງ. ເຮົາປາດກິນກ່ອນພີ່ນ້ອງເນາະ ໂຕສຸກນີ້ ແລ້ວຈຶ່ງຄ່ອຍໄປຫາເກັບຕໍ່ອີກເນາະ. ກະກວ້າງເຕີບເດ້ ສວນໝາກຄຸງຢູ່ນີ້ນະ. ໝາກຄຸງເຕະກ້ອນຄືເບົາ. ນ້ອງພອຍນີ້ມັກກິນປະເພດຫວານ. ອ້າວ ນ້ອງພອຍເອົາກ່ອນ ນ້ອງພອຍຢາກແຮງແລ້ວ. ກະລັງມີຕັກ. ໂອ້ ຄັກໆເລີຍພີ່ນ້ອງ. ຫວານບໍ່ນ້ອງພອຍ? ຫວານ. ອັນນີ້ຫຼັງຈາກເຮົາກິນໝາກຄຸງແລ້ວ ເຮົາກະຊິເລາະໄປເກັບອີກເນາະ. ພຸ້ນພີ່ນ້ອງ ຢູ່ເທິງຫັ້ນກະມີໝາກເຂີມ ແຕ່ວ່າບໍ່ຮູ້ວ່າຊິຂຶ້ນໄດ້ຫຼືບໍ່ ຢ້ານມັນຫັກ ເພາະວ່າຕົ້ນມັນສູງຫັ້ນ. ນ້ອງພອຍກະຍ່າງໄປແລ້ວ. ພຸ້ນເທິງນະ ກຳລັງຊິເຮີມພີ່ນ້ອງ ປົດໝວກກ່ອນ ມາເກັບ. ຖ້າວ່າເຮົາຕ່ອຍນີ້ ຢ້ານມັນຊິຕົກລົງນີ້ມັນແຕກນະ ກະເລີຍຂຶ້ນມາເກັບເອົາ. ກຳລັງຊິເຮີມໆ ໂຕນີ້ນະພີ່ນ້ອງ. ອັນນີ້ໃຫ້ເມຍອີກຂຶ້ນມາເກັບຕົ້ນໂຕບໍ່ສູງປານໃດນີ້ ຕົ້ນຕ່ຳໆ ນີ້ໝາກນ້ອຍໆ ນີ້ຊິເຮີມໆ ແຫຼະນີ້ ນີ້ ໝາກອັນນີ້. ນີ້ ໂຕນີ້ກໍສຸກສອງໜ່ວຍອີກເນາະພີ່ນ້ອງເນາະ. ພຸ້ນພີ່ນ້ອງ ສອງໜ່ວຍ. ເມື່ອກີ້ນີ້ເຂົ້າມາຄິດວ່າບໍ່ມີໝາກສຸກ ສຸດທ້າຍນີ້ຫຼາຍໜ່ວຍແຫຼະ ໂຕມັນສຸກນີ້. ເຮົາຊິຂຶ້ນໄປເກັບໂຕນັ້ນກ່ອນ. ມາເດີແມ່ເປັດຕົກກອກ. ນີ້ ພໍດີສຸກເລີຍ. ເອົາ ເອົາເລີຍ. ນີ້ໝາກໂຕສຸກພີ່ນ້ອງເນາະ ສອງໜ່ວຍເລີຍ. ເກັບຍອດມັນພີ່ນ້ອງ. ນີ້ ຍອດມັນນີ້ງາມໆ ແຖວນີ້ນະ. ນີ້ເມຍເກັບຍອດມັນຕົ້ນພີ່ນ້ອງເນາະ. ຍອດໝາກມັນຕົ້ນ. ຍອດມັນຕົ້ນ. ຍອດທີ່ເອົາ ເອົາ ເອົາ ເກັບເລີຍນ້ອງພອຍ. ເກັບຍອດມັນ. ເອີ ຫັກເອົາເລີຍ ໂຕອ່ອນໆ. ໄດ້ຫຼາຍແລ້ວ ສ່ຳນີ້ກໍໜ້າຈະພໍແລ້ວ. ນີ້ເຮົາຈະຍັດໃສ່ຖົງຢາງເລີຍ ຍອດມັນ. ນີ້ເມຍຈະຍັດເລີຍໃສ່ກະພາ ເຕັມໃນກະພາ ເຮົາກໍຍັດໃສ່ກະສອບອີກເນາະ. ເຮົາຍັດໃສ່ກະພາຫັ້ນ ໝາກໂຕສຸກແຮງ ສຸກອະລີອະລໍ ແມ່ນຍັດໃສ່ກະພາ. ຕອນນີ້ກໍລຽບຮ້ອຍພີ່ນ້ອງເນາະ ເຮົາຍັດໃສ່ກະພາ ສ່ວນທີ່ເຫຼືອນີ້ແມ່ນຍັດໃສ່ກະສອບເນາະ. ເຈົ້າ ໄປກັບນ້ອງພອຍ. ຕອນນີ້ກໍມາຮອດບ້ານແລ້ວເນາະ. ອັນນີ້ເຮົາຈະເອົາອອກ ແລ້ວກໍມາແບ່ງປັນໃຫ້ພີ່ນ້ອງພີ່ນຸ່ງທີ່ເຮົາເຄີຍໃຫ້ກັນນີ້ແຫຼະ. ນີ້ເມຍຈະແບ່ງໃຫ້ພີ່ນ້ອງພີ່ນຸ່ງ. ອັນນີ້ເມຍລົງມາເອົາໄຂ່ໄກ່ ເອົາໄຂ່ໄກ່ຈາກບ່ອນເຮົາຟັກ. ເອົາໂຕໜ່ວຍໃໝ່ໆ ເອົາຈັກສີ່ໜ່ວຍພີ່ນ້ອງເນາະ. ໄຂ່ໄກ່ບ້ານພີ່ນ້ອງ. ຫ້າໜ່ວຍເມຍເອົາ ກໍຫ້າ ກໍມາເອົາ. ຊິເອົາໝາກຫຸ່ງທີ່ເຮົາເກັບເມື່ອກີ້ແຫຼະມາຕຳ ແລ້ວກະຊິທອດໄຂ່. ໄຂ່ເຮົາກະລ້າງຮຽບຮ້ອຍນີ້ ໄຂ່ໄກ່ບ້ານນີ້ແຊບສຸດເລີຍພີ່ນ້ອງ. ເອົາພໍ່ໄຂ່ມາເອົາອັນນັ້ນໜ້ອຍ. ມື້ນີ້ເຮົາຊິຕີໄຂ່ມາປະສົມເລີຍເນາະ. ນີ້ ໝາກຫຸ່ງກະຮຽບຮ້ອຍ ເມຍຂູດໄວ້ແລ້ວ. ໂອ້ ຊອຍກະທຽມ. ຊອຍຫອມແດງ. ສ່ວນນ້ອງມຸກດາແມ່ນລົງໄປເກັບຜັກບົ້ງເນາະ. ໃສນ້ອງພອຍ ຜັກບົ້ງ? ຮະ? ຜັກບົ້ງ ເອົາມາ. ບາດນີ້ເຮົາຊິເລີ່ມຕົ້ມເລີຍໄຂ່ຂອງເຮົາ. ທອດໄຂ່. ນັ່ງລົງ ນັ່ງລົງ. ບາດນີ້ເຮົາຈະເລີ່ມປຸງເລີຍພີ່ນ້ອງເນາະ. ໃສ່ຜົງນົວໜ້ອຍໜຶ່ງ ແລ້ວກະໃສ່ເກືອອີກໜ້ອຍໜຶ່ງ. ໃສ່ນ້ຳປາ ບາດນີ້ເຮົາຈະໃສ່ເຄື່ອງຫອມທີ່ເຮົາຕຽມໄວ້. ບາດນີ້ເຮົາຈະມາປະສົມເລີຍ. ເຮົາບໍ່ໄດ້ໃສ່ໝາກເຜັດເນາະ ເພາະວ່ານ້ອງແພງນ້ອງພອຍອາດຊິກິນພີ່ນ້ອງເນາະ. ໄດ້ແລ້ວ ບາດນີ້ເຮົາຊິຫາໝໍ້ເນາະ ຊິມາທອດເລີຍ. ທອດແລ້ວຈຶ່ງມາຕຳໝາກແຕງ ບໍ່ແມ່ນໝາກແຕງ ໝາກຫຸ່ງ. ໃສ່ນ້ຳມັນ. ຮຽບຮ້ອຍພີ່ນ້ອງເນາະ. ເພື່ອນ ສອງເທື່ອທອດເນາະ ໄຂ່ນີ້. ໃສ່ໝາກພິກພີ່ນ້ອງເນາະ ໃສ່ເກືອ ໃສ່ຜົງນົວ ເອົາຕຳເລີຍບາດນີ້. ອັນນີ້ກະເມຍຕຳເລີຍ ໝາກຫຸ່ງຂອງເຮົາ. ລອງໃສ່ຈະຮັບນີ້. ໃສ່ໝາກນາວ. ຈະໄວ້ໃສ່ກ່ອນຈ້າ. ໃສ່ປາແດກ. Cho hơi độc cho. Ni bara cho hơi độc. Tika. ຮຽບຮ້ອຍ ຕຳໝາກຫຸ່ງຂອງເຮົາ ຕອນນີ້ກໍຮຽບຮ້ອຍ ແຕ່ງເຂົ້າຂອງເຮົາ ທອດໄຂ່ ແລ້ວກະຕຳໝາກຫຸ່ງພີ່ນ້ອງເນາະ. ຜັກທີ່ເຮົາແກມກໍຈະມີຜັກບົ້ງພີ່ນ້ອງເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາມາທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍ ເອີ້ນລຸງປ້າມາກິນເຂົ້າ. ເອົາມາ ມາ ມາກິນເຂົ້າທ່ຽງນຳກັນ. ເອົາມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ມື້ນີ້ນີ້ກິນຫຼາຍໆຄົນພີ່ນ້ອງ. ມີທັງພໍ່ເຖົ້າ ແລ້ວກະທັງຫຼານ ລູກຊາຍຂອງລຸງຂອງປ້າ. ມາ ມາທຸກຄົນ ມາກິນເຂົ້າ. ກິນເຂົ້າ. ຈ້າ ຈ້າ. ກິນຫຼາຍໆຄົນນີ້ແຊບພີ່ນ້ອງ ຍາດກັນກິນ.